ໃຫ້ທຸກຄົນເປັນພະຍານໃຫ້ນ້ອມແດ່ວ່າ ເງິນໄດ້ທັງໝົດໄດ້ 750,844,000 ກີບ ຫັກອອກ 288 ລ້ານ ທີ່ນ້ອມໄປມອບກ່ອນໜ້ານີ້ແລ້ວ ທີ່ນ້ອມໄປມອບກ່ອນໜ້ານີ້ແລ້ວ 288 ລ້ານ. ສ່ວນລາຍຈ່າຍ ລາຍຈ່າຍທຸກຢ່າງທີ່ນ້ອມຈ່າຍໃນການເດີນທາງ ຫຼືວ່າໃຊ້ຈ່າຍໃນການກິນ ນ້ອມຂໍຮັບຜິດຊອບພຽງຜູ້ດຽວ ນ້ອມຂໍຮັບຜິດຊອບພຽງຜູ້ດຽວ ໂດຍການເອົາເງິນສ່ວນຕົວເຈ້ນ້ອມນີ້ມາຊົດໃຊ້ແທນທັງໝົດ ໃນມູນລະຄ່າ 442,844,000 ກີບ. ໃຫ້ທຸກຄົນພະຍານໃນໄລຟ໌ສົດນີ້ ວ່ານ້ອມໄດ້ເອົາເງິນສ່ວນຕົວນ້ອມນີ້ທົດແທນຄືນສິ່ງທີ່ນ້ອມຈ່າຍທັງໝົດ ແມ່ນ 462,844,000 ກີບ ແລະ ນ້ອມໄດ້ໂອນໃຫ້ຜູ້ປະສົບໄພສອງຄົນແລ້ວ ນ້ອມໄດ້ໂອນໃຫ້ຜູ້ປະສົບໄພສອງຄົນແລ້ວເດີ. ໃຫ້ທຸກຄົນພະຍານນຳນ້ອມວ່າເງິນບວກນີ້ ເງິນສ່ວນທີ່ເຫຼືອນີ້ ນ້ອມໄດ້ໂອນໃຫ້ເຂົາເຈົ້າແລ້ວ. ສ່ວນທີ່ນ້ອມຊື້ເຄື່ອງຕ່າງໆ ບໍ່ວ່າຈະເຄື່ອງໃຊ້ໃນເຮືອນລາວ ເຮັດເຮືອນຄົວ ເຮັດຫ້ອງນ້ຳ ນ້ອມຈະບໍ່ຫັກຈັກກີບ ນ້ອມຈະຊົດໃຊ້ຄືນທັງໝົດໃນສ່ວນທີ່ເຫຼືອເລີຍ. ອັນນີ້ເປັນບັນຊີຂອງຄົນຊື່ພອນ ຜູ້ປະສົບໄພຫັ້ນນະ ໃນຖ້ຳນັ້ນ. ແລ້ວອັນນີ້ເປັນຜູ້ປະສົບໄພຊື່ປິ່ນ. ອາໂລ ພອນ. ໄດ້ຍິນແລ້ວ. ໄດ້ຮັບເງິນແລ້ວບໍ່? ໂດຍ ໄດ້ຮັບແລ້ວ. ໃນມູນລະຄ່າເທົ່າໃດ? 200 ລ້ານກັບ 31 ລ້ານກັບ 440 ພັນ 42 ພັນ ຖືກບໍ່? ແມ່ນ. ເງິນທີ່ເຫຼືອ 462,844,000 ກີບນີ້ ນ້ອມໄດ້ຫານສອງຄົນ ໃນຈຳນວນໂອນໃຫ້ເຂົາເຈົ້າແມ່ນ 231,442,000 ກີບ. ແລ້ວເງິນໂຕນີ້ນ້ອມຢາກໃຫ້ເຈົ້ານະ ໄປສານຕໍ່ເຮືອນຄົວກັບຫ້ອງນ້ຳຫັ້ນເດີ ໃຫ້ມັນແລ້ວ. ແລ້ວຄັນມັນເຫຼືອຫຼາຍແລ້ວ ຢ່າລືມໃຫ້ພໍ່ປູ່ແມ່ຍ່າເຈົ້າແດ່ເດີ. ໂດຍ. ແມ່ນ ໃຫ້ເຂົາເຈົ້າແດ່. ໂດຍ ໂດຍ ຂອບໃຈເດີ. ບາດນີ້ນ້ອມຊິໂທຫາຄົນຊື່ປິ່ນ ວ່າລາວໄດ້ຮັບເງິນທີ່ນ້ອມຈ່າຍໃນຄັ້ງນີ້ບໍ່. ໃຫ້ທຸກຄົນໃນໄລຟ໌ສົດນີ້ເປັນພະຍານໃຫ້ນ້ອມວ່າ ນ້ອມໄດ້ໂອນເງິນໃຫ້ເຂົາເຈົ້າທັງໝົດທັງມວນ ທຸກກີບທຸກບາດ ໂດຍທີ່ບໍ່ຕ້ອງຫັກຄ່າໃດໆເລີຍ. ຄ່າທີ່ນ້ອມໃຊ້ຈ່າຍໃຫ້ທີມງານ ຫຼືວ່າເດີນທາງ ນ້ອມບໍ່ໄດ້ຫັກ ນ້ອມໃຫ້ເຂົາເຈົ້າໝົດ. ສະມາຍເລີ ປິ່ນ. ໃບເບືອນຮັບກະມູນແຫຼະ. ແມ່ນ ນ້ອງໄດ້ຮັບເງິນຈຳນວນເທົ່າໃດ? ຈຳນວນ 231,441,000. ໃຫ້ພໍ່ປູ່ແມ່ຍ່າເດີ ເງິນຈຳນວນນີ້ເດີ. ໃຫ້ທຸກຄົນໃນໄລຟ໌ສົດນີ້ເປັນພະຍານໃຫ້ນ້ອມວ່າ ເງິນສ່ວນທີ່ເຫຼືອນ້ອມໄດ້ມອບທັງໝົດແລ້ວ ໂດຍທີ່ນ້ອມບໍ່ໄດ້ຫັກຄ່າໃຊ້ຈ່າຍໃດໆ ແລະ ນ້ອມຕ້ອງຂໍໂທດອີກຄັ້ງທີ່ເອົາເງິນບໍລິຈາກໄປໃຊ້ໃນການເດີນທາງ ໂດຍທີ່ນ້ອມບໍ່ໄດ້ຖາມສັງຄົມ. ນ້ອມຂໍໂທດຫຼາຍໆເດີ ທີ່ເອົາເງິນບໍລິຈາກນີ້ໄປໃຊ້ຈ່າຍໃນການເດີນທາງໃຫ້ທີມງານນ້ອມ ແຕ່ຕອນນີ້ນ້ອມກະຊົດໃຊ້ຄືນໃຫ້ແລ້ວ. ເອົາລະທຸກຄົນ ສຳລັບປະເດັນເລື່ອງເງິນບໍລິຈາກຂອງເຈ້ນ້ອມ ມາຮອດມື້ນີ້ວັນທີ 9 ເດືອນ 7 ປີ 2026 ເລື່ອງລາວກໍໄດ້ຈົບລົງເປັນທີ່ຮຽບຮ້ອຍ ຈົບລົງພ້ອມນ້ຳຕາພ້ອມເນາະທຸກຄົນ. ຫຼັງຈາກເລື່ອງລາວນີ້ໄດ້ຢື້ກັນໄປຢື້ກັນມາ ໃຊ້ເວລາເກືອບເດືອນ ແລະ ແລ້ວມື້ນີ້ກໍໄດ້ບົດສະຫຼຸບຮຽບຮ້ອຍ ຄືເຈ້ນ້ອມຍອມຮັບຜິດທຸກຢ່າງ ແລະ ກໍຍອມຂໍໂທດ ແລະ ກໍຍອມຊົດໃຊ້ເງິນທຸກຢ່າງ ບໍ່ວ່າຊິເປັນເງິນທີ່ວ່າເອົາໄປໃຊ້ສ່ວນໂຕ ເອົາໄປສ້ອມລົດ ເອົາໄປໃຫ້ລູກນ້ອງອີ່ຫຍັງຕ່າງໆນານາ ກໍຄືລາວໄລ່ໃຫ້ຄືນເບິດ ແລ້ວໄປແຈກໃຫ້ກັບສອງຄອບຄົວທີ່ຜົວລາວຍັງຕິດຢູ່ໃນຖ້ຳ. ສະຫຼຸບແລ້ວເລື່ອງລາວນີ້ກໍຈົບລົງກັນໄປໂດຍດີເນາະ. ເພາະສະນັ້ນກໍເລື່ອງທີ່ມັນຜິດພາດໄປກໍຖືວ່າເປັນບົດຮຽນ ຕໍ່ໄປກໍເລີ່ມຕົ້ນຊີວິດໃໝ່. ສຳລັບຜູ້ທີ່ເຫັນຄລິບນີ້ແລ້ວກໍເບິ່ງໄວ້ເປັນປະສົບການເດີທຸກຄົນເດີ ຖືວ່າເປັນປະສົບການ ເປັນບົດຮຽນຢ່າງໃຫຍ່ຫຼວງເລີຍເນາະທຸກຄົນເນາະ.